າເຟແມ່ນພືດໜຶ່ງທີ່ເໝາະສົມກັບເຂດເນີນສູງໃນປະເທດລາວ, ໂດຍສະເພາະແມ່ນກາເຟສາຍພັນອາຣາບິກາ ທີ່ຈະມີຄຸນນະພາບສູງຫຼາຍ ຖ້າປູກໃນພື້ນທີ່ທີ່ມີຄວາມສູງ 600 ແມັດຈາກໜ້ານ້ຳທະເລຂຶ້ນໄປ. ການປູກກາເຟໂດຍມີຮົ່ມເງົາໃຫ້ມັນ ແມ່ນສິ່ງສຳຄັນໃນການເພີ່ມຄຸນນະພາບໃຫ້ແກ່ກາເຟ ແລະ ພ້ອມທັງເປັນການປົກປັກຮັກສາມັນຈາກນ້ຳກ້າມ. ເຮົາສາມາດປູກກາເຟໃນປ່າ ຫຼື ສາມາດປູກໃສ່ໄຮ່ເກົ່າໄດ້, ແຕ່ຄວນມີການປູກພືດທີ່ໃຫ້ຮົ່ມເງົາປະສົມປະສານໃສ່ ເຊັ່ນ ໄມ້ໃຫ້ໝາກ, ຖົ່ວແຮ ແລະ ໄມ້ທ້ອງຖິ່ນຕ່າງໆ. ເຮົາສາມາດປູກພືດຕະກູນຖົ່ວ ຫຼື ໄມ້ໃຫ້ໝາກສັບໃສ່ ເພື່ອເປັນສະບຽງອາຫານ ແລະ ສ້າງລາຍຮັບໃຫ້ແກ່ສວນກາເຟ. ຊາວກະສິກອນໃນພາກເໜືອຂອງລາວ ສ່ວນໃຫຍ່ບໍ່ໃສ່ຝຸ່ນໃຫ້ສວນກາເຟ. ການປູກພືດຕະກູນຖົ່ວອາດເປັນທາງເລືອກໃນການປັບປຸງດິນທີ່ດີ. ສະເພາະກາເຟເຮົານະ ແມ່ນຫຼັກກໍຄືເຮົາປູກຢູ່ໃນຮົ່ມໄມ້. ການປູກກາເຟນີ້ເໝາະສົມຫຼາຍ ເພາະວ່າກາເຟນີ້ມັນຕ້ອງການຄວາມຊຸ່ມເຢັນ ແລ້ວກໍອາກາດຕົວນີ້ມັນ ຖ້າປູກເປີດແປນ ມັນຮ້ອນເກີນໄປ ປູກບໍ່ໄດ້ ຕາຍ ແລ້ວກໍອາຍຸມັນກໍສັ້ນລົງອີກ ມັນເຕີບໂຕໄດ້ຊ້າ. ປັດຈຸບັນນີ້ມີ 50 ເຮັກຕາ ທີ່ວ່າເຮົາລົງປູກໄປແລ້ວ. ຜົນຜະລິດຂອງເຮົາຍັງ ເພາະວ່າເຮົາບໍ່ໄດ້ໃສ່ປຸ໋ຍເນາະ ເຮົາໃສ່ຝຸ່ນ. ໄລ່ວ່າເຮັກຕາໜຶ່ງໝາກແດງນີ້ກະ 4 ຫາ 5 ໂຕນ ກະສະເລ່ຍເປັນເງິນກະເກືອບ 100 ລ້ານກີບຕໍ່ເຮັກຕາ. ໂລໜຶ່ງ 15,000 ໝາກແດງ ໝາກດິບເນາະ. ແມ່ນ ຄືຫຼັກຄືເຮົາກໍເອົາໝາກແດງມາ ເຮົາປຸງແຕ່ງເນາະ ປຸງແຕ່ງເປັນໝາກຂາວ ເຮົາກໍມາສີເປັນກຣີນບິນ ຫຼືວ່າເຮົາກໍມີການແພັກ ຫຼືວ່າຂົ້ວ ເຮົາກໍສົ່ງອອກຍີ່ປຸ່ນເດ້ ສະເພາະກາເຟຊຽງຂວາງ. ປີນີ້ປະລິມານເຮົາກໍຫາກໍເລີ່ມສົ່ງ 3 ໂຕນ 4 ໂຕນຂຶ້ນໄປ ຖືວ່າເລີ່ມທະຍອຍຂາຍ ເປັນກາເຟທີ່ວ່າເຮົາປຸງແຕ່ງເອງ. ໃນນາມຜູ້ປູກກາເຟເນາະ ການປູກກາເຟນີ້ກໍມີຜົນດີຫຼາຍຢ່າງ ຕົ້ນກໍແມ່ນການຮັກສາສິ່ງແວດລ້ອມ ທີ່ວ່າບໍ່ໄດ້ຕັດໄມ້ທຳລາຍປ່າ ຫຼືວ່າບໍ່ໄດ້ໃຊ້ຢາຂ້າຫຍ້າ ເຮົາສາມາດປູກຢູ່ໃນກ້ອງຕົ້ນໄມ້ໄດ້ ແລະ ປູກພືດອື່ນໆ ແລະ ສາມາດໄດ້ຜົນຜະລິດຫຼາຍໆຢ່າງຂຶ້ນມາ. ກໍແນ່ນອນແລ້ວ ກາເຟກໍປັດຈຸບັນມັນກໍລາຄາຄ່ອນຂ້າງວ່າດີ ຖືວ່າປູກປີໜຶ່ງມັນກໍກຸ້ມໃນ 10 ຫຼືວ່າ 20 ປີ 30 ປີໄປ. ແຕ່ວ່າປັດຈຸບັນນີ້ຖືວ່າຄວາມຕ້ອງການຖືວ່າສູງ ປະຊາຊົນກໍຢາກມາຫັນປູກກາເຟ ຖືວ່າບາງພື້ນທີ່ທີ່ສາມາດປູກໄດ້. ການປູກກາເຟແບບປະສົມປະສານໃນເຂດພາກເໜືອຂອງລາວ ຖືກຕາມຫຼັກການນິເວດກະສິກຳດັ່ງນີ້: ນຳໃຊ້ສິ່ງເສດເຫຼືອໃຫ້ເປັນປະໂຫຍດ, ຜ່ອນການອາໄສປັດໄຈການຜະລິດຈາກພາຍນອກ, ປັບປຸງຄຸນນະພາບຂອງດິນ, ເພີ່ມຄວາມຫຼາກຫຼາຍຊີວະນານາພັນ, ເພີ່ມຄວາມຫຼາກຫຼາຍລາຍຮັບຈາກການຜະລິດ.